ຊົມທຸກຄົນເນາະ. ມື້ນີ້ມີໂອກາດກັບມາພົບກັນເຖິງວິດີໂອນີ້ເນາະ. ວິດີໂອນີ້ຈະມາຕໍ່ຈາກວິດີໂອທີ່ຜ່ານມາ ການສາຍລັດສະໝີແສງຜ່ານເລນສວດເນາະ, ເລນສວດ ຫຼືວ່າເລນສຸມແສງເນາະ, ເຮົາມີວິທີການສາຍແນວໃດ? ເຊິ່ງວິດີໂອຜ່ານມາແມ່ນຈານໄດ້ນຳສະເໜີໄປແລ້ວ ສຳລັບການວາງວັດຖຸຢູ່ເບື້ອງໜ້າຂອງເລນນະ, ເບື້ອງໜ້າຂອງເລນ ຫຼືວ່າເຮົາເອີ້ນວ່າຢູ່ເບື້ອງຊ້າຍຂອງເລນນະ, ເບື້ອງຊ້າຍຂອງເລນ. ແລະ ມື້ນີ້ຈານຊິມານຳສະເໜີວິທີການ ກໍລະນີວາງວັດຖຸຢູ່ເບື້ອງຫຼັງຂອງເລນ ເຮົາຊິມີການແຕ້ມແບບໃດນະ? ເຮົາວາງໄວ້ເບື້ອງຫຼັງ ເບື້ອງຫຼັງ ຫຼືວ່າເຮົາເອີ້ນວ່າເບື້ອງຂວານະ, ຖ້າວ່າເຮົາເບິ່ງມັນຈະເປັນເບື້ອງຂວານະ. ໂອເຄ ແລ້ວສຳລັບການວາງວັດຖຸໄວ້ເບື້ອງຫຼັງຂອງເລນນີ້ ໃຫ້ເຮົາເອົາໃຈໃສ່ຕື່ມບັນຫາໜຶ່ງຄື ເຮົາຕ້ອງເຂົ້າໃຈວ່າແສງທຸກເທື່ອມັນຈະມາເບື້ອງໜ້າຂອງເລນມາທຸກເທື່ອນະ, ເພິ່ນຈະສາຍແສງໄປເບື້ອງໜ້າຂອງເລນທຸກເທື່ອ. ເພິ່ນຈະບໍ່ສາຍມາທາງຫຼັງຂອງເລນນະ, ເພິ່ນຈະສາຍໄປທາງໜ້າຕະຫຼອດເວລາ. ຄັນຊັ້ນ ວັດຖຸຈະຢູ່ເບື້ອງຫຼັງ ຫຼື ເບື້ອງໜ້າກໍຢ່າ, ແສງຕ້ອງມາເບື້ອງຊ້າຍມານະ, ແສງຕ້ອງມາເບື້ອງນີ້ມາ. ໂອເຄ ອັນນັ້ນຄືສິ່ງທີ່ເຮົາຄວນເອົາໃຈໃສ່ນະ. ເຖິງວ່າວັດຖຸຈະຢູ່ທາງຫຼັງກໍຢ່າ, ແສງຕ້ອງມາເບື້ອງໜ້າມາໄດ້. ໂອເຄ ແລະ ສຳລັບໂຕນີ້ເຮົາມີວິທີການແຕ້ມກໍຄືເກົ່າ, ໃຊ້ທິດສະດີໂຕເກົ່ານະ. ໃຫ້ຂີດລັດສະໝີແສງຂະໜານກັບແກນຕົ້ນ ຈາກປາຍວັດຖຸນີ້ແຫຼະນະ, ຂີດມາ. ຂີດມາແບບນີ້ນະ, ຂີດມາ ລັດສະໝີແສງຈະມາເບື້ອງນີ້ມາ, ແຕ່ເມື່ອມາຮອດເລນມັນຈະກາຍເປັນເສັ້ນຈ້ຳນະ ຫຼືວ່າເອີ້ນວ່າເສັ້ນແກ່ຍາວນະ. ແລະ ລັດສະໝີແສງຫາກໄປຜ່ານຈຸດສຸມຂອງຮູບ ໄປຜ່ານຈຸດສຸມຂອງຮູບ ໂຕນີ້ຈະຜ່ານມາ ຜ່ານມາແບບນີ້ນະ. ອັນນີ້ຄືເສັ້ນທີໜຶ່ງ ເສັ້ນທີໜຶ່ງນະ. ເສັ້ນທີສອງ ເພິ່ນວ່າໃຫ້ຂີດລັດສະໝີແສງຈາກປາຍວັດຖຸ ໄປຜ່ານຈຸດສຸມວັດຖຸນະ ຮອດເລນແລ້ວຂະໜານກັບແກນຕົ້ນ. ຄັນຊັ້ນເຮົາຕ້ອງແຕ້ມມາຕັ້ງແຕ່ພີ້ມາ ຕ້ອງແຕ້ມຕັ້ງແຕ່ພີ້ມາ ໃຫ້ມັນຜ່ານຈຸດສຸມວັດຖຸ. ອັນນີ້ຈະກາຍເປັນເສັ້ນຂີດໄປນະ, ຂີດໄປມັນຈະຜ່ານຢູ່ພີ້ເດ້ ແລ້ວມັນຈະຂະໜານກັບແກນຕົ້ນ. ໂຕຂະໜານຈະແມ່ນໂຕນີ້ນະ, ຂະໜານແມ່ນໂຕນີ້. ເສັ້ນທີສອງ ອັນນີ້ຄືເສັ້ນທີສອງນະ, ເສັ້ນທີສອງຈະຂີດແບບນີ້ນະ. ແລະ ເສັ້ນທີສາມ ໃຫ້ຜ່ານຈຸດໃຈກາງ O ຜ່ານຈຸດໃຈກາງ O ຄືເກົ່າ. ເສັ້ນທີສາມນະ. ເດ້ ເສັ້ນທີສາມ ສາມເສັ້ນລັດສະໝີແສງຈະຕັດກັນຢູ່ຈຸດໃດຈຸດໜຶ່ງ ແລະ ຈຸດນັ້ນຈະເປັນຈຸດທີ່ວ່າເກີດຮູບ ຈຸດທີ່ເກີດຮູບຢູ່ນີ້ ເກີດຮູບແບບນີ້ນະ. ເຮົາຈະມີວິທີການແຕ້ມແບບນີ້ ທຸກເທື່ອແສງຈະມາເບື້ອງຊ້າຍມື ເບື້ອງຊ້າຍມືຂອງເຮົາມາເລື້ອຍໆ ຫຼືວ່າເຮົາເອີ້ນວ່າທາງໜ້າຂອງເລນນະ. ທຸກເທື່ອແສງຈະມາເບື້ອງນີ້ມາ. ໂອເຄ ແລ້ວສຳລັບໂຕນີ້ຈະມີວິທີການແຕ້ມແບບນີ້ນະ. ແລະ ຕໍ່ໄປຈານຊິນຳສະເໜີກໍລະນີເຮົາຍ້າຍວັດຖຸມາຢູ່ຫຼັງຂອງຈຸດສຸມວັດຖຸ ຈຸດສຸມຮູບນະ. ໝາຍຄວາມວ່າຍ້າຍ AB ມາອອກມາຢູ່ນີ້ ຊິມີວິທີການແຕ້ມຈັ່ງໃດ? ແນ່ນອນວ່າມັນຈະຕ່າງຈາກໂຕນີ້ນະ ເພາະວ່າເສັ້ນນີ້ມັນຈະຜ່ານ F ຂີດ ແຕ່ວ່າເວລາເຮົາຍ້າຍວັດຖຸອອກມານີ້ແລ້ວ ມັນຕ້ອງຜ່ານແບບໃດນະ? ຕິດຕາມຕໍ່ໄປ. ໂອ ໂອເຄ ໂຕນີ້ນະ ໂຕນີ້ຈະເປັນຕ່າງຈາກໂຕເມື່ອກີ້. ໂຕເມື່ອກີ້ແມ່ນ AB ໄລຍະຂອງຂະໜາດຂອງວັດຖຸນີ້ຈະຢູ່ໃນລະຫວ່າງກາງຂອງ F ຫາ O ນີ້ນະ F ຫາ O ນີ້. ແຕ່ວ່າໂຕນີ້ AB ຈະອອກມາຢູ່ນອກຫວ່າງນະ ນອກຫວ່າງຂອງ F ຫາ O. ເຮົາຊິມີວິທີການແຕ້ມຈັ່ງໃດນະ? ເຮົາໄປຕິດຕາມກັນເລີຍ ຄືວິທີການແຕ້ມກໍໃຊ້ທິດສະດີຕົວເກົ່າ ຫຼືວ່າໃຊ້ສູດຕົວເກົ່ານະ. ທຳອິດຕ້ອງຄິດເສັ້ນ ລັດສະໝີແສງຈະມາເບື້ອງຊ້າຍມືຂອງເຮົາມານະ. ລັດສະໝີແສງຈະມາເບື້ອງຊ້າຍມື ທຸກເທື່ອຈະມາເບື້ອງຊ້າຍມືນະ. ລັດສະໝີແສງຈະບໍ່ມາເບື້ອງຂວາມືຈັກເທື່ອ ຈະມາເບື້ອງຊ້າຍມືຕະຫຼອດເວລານະ. ແລ້ວມັນຈະໄປຜ່ານ F ໄປຜ່ານ F ຄືເກົ່າ ໄປຜ່ານ F ຂີດ ຫຼືວ່າເຮົາເອີ້ນວ່າຜ່ານຈຸດສຸມຂອງວັດຖຸນະ. ເສັ້ນທີສອງ ເພິ່ນວ່າລັດສະໝີແສງຈາກປາຍວັດຖຸຜ່ານຈຸດສຸມວັດຖຸ. ເສັ້ນທີສອງໝາຍຄວາມວ່າ ເຮົາຕ້ອງແຕ້ມໃຫ້ມັນຜ່ານຈຸດສຸມວັດຖຸນະ. ແຕ້ມແບບນີ້ຊະ. ມີໄມ້ບັນທັດສັ້ນນະ ໄມ້ບັນທັດສັ້ນກໍເລີຍແຕ້ມຍາກໜ້ອຍໜຶ່ງ. ໄມ້ບັນທັດສັ້ນກໍເລີຍແຕ້ມຍາກໜ້ອຍໜຶ່ງ. ໂຕນີ້ເປັນເສັ້ນຂີດເດີ ເສັ້ນຂີດເນາະ. ແລະ ໂຕນີ້ຈະຂະໜານກັບແກ່ນຕົ້ນ ຂະໜານກັບແກ່ນຕົ້ນ ໄປເລື້ອຍໆ. ເສັ້ນທີສອງນະ ເສັ້ນທີສອງຈະມາແບບນີ້ເດ້ ມັນຈະຜ່ານ F ຈຸດສຸມຂອງວັດຖຸ ໄປຜ່ານວັດຖຸ ປາຍວັດຖຸນະ. ແລະ ເສັ້ນທີສາມຜ່ານ O ຄືເກົ່າ. ເສັ້ນທີສາມຜ່ານ O ຄືເກົ່າ. ເສັ້ນທີສາມນີ້ມັນຈະບໍ່ມີ ເຮົາຈະເອີ້ນວ່າມັນຈະບໍ່ມີເສັ້ນແກ່ຍາວນະ ຫຼືວ່າເສັ້ນຈ້ຳນີ້ແຫຼະ ມັນຈະບໍ່ມີເສັ້ນຈ້ຳ ເພາະວ່າມັນຈະຜ່ານຈຸດໃຈກາງ ແລ້ວມັນຈະມີແສງຜ່ານໄປໄດ້ນະ. ຫຼັງຈາກນີ້ສາມເສັ້ນລັດສະໝີຕັດກັນຢູ່ຈຸດນີ້ ສະແດງວ່າຈຸດນີ້ຈະເປັນຈຸດທີ່ວ່າເກີດມີຮູບຢູ່ນີ້ນະ. ໂອເຄ ນີ້ຄືການສາຍລັດສະໝີແສງຜ່ານເລນສວດ ຫຼືວ່າເຮົາເອີ້ນວ່າເລນສຸມແສງນະ. ເບື້ອງຫຼັງຂອງເລນ ເບື້ອງຫຼັງຂອງເລນນະ. ໂອເຄ ເຮົາມີວິທີການແຕ້ມແບບນີ້. ໂອເຄ ຂອບໃຈສຳລັບການຮັບຊົມວິດີໂອນະ. ວິດີໂອຕໍ່ໄປຈັ່ງຊິນຳສະເໜີກ່ຽວກັບເລນຫວ່າແສງ ຫຼືວ່າເຮົາເອີ້ນວ່າແວ່ນ ເລນສຸມແສງນັ້ນເອງນະ. ໂອເຄ ແລ້ວພົບກັນໃນວິດີໂອຕໍ່ໄປ. ຂອບໃຈ.